ຟ້າບ້ານ. ແຕ່ໄດ້ຍາມໜາວບໍ່ ໜາວບໍ່? ໜາວ. ໂອ້ ທຸກຄົນ ມ່ວນທຸກຄົນເນາະ ເປັນຊົນນະບົດແບບວ່າລຽບງ່າຍຫັ້ນນະ ງຽບ ອາຫານແບບບ້ານໆ ແລ້ວກໍບໍ່ເຄີຍເຫັນມາກ່ອນນະ ແບບນີ້ ຄືນ້ອງເຄີຍກິນຕະຫຼອດແລ້ວເນາະ. ຊິນແລ້ວ. ບໍ່ມີຫຍັງ. ເຮັດ ສ່ວນຫຼາຍນ້ອງເພິ່ນວ່າເຮັດແບບນີ້ເນາະ. ແມ່ນ. ແຕ່ວ່າສູດອື່ນ ນ້ອງເພິ່ນຍັງບໍ່ທັນມີຄວາມຮູ້ ບໍ່ຮູ້ວ່າສູດທາງພີ່ນ້ອງຝັ່ງໄທເຮົາ ຖ້າວ່າມີເບົາເນາະ ເຮັດແບບໃດມັນຈັ່ງແຊບນະ ແຕ່ວ່າ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີທຸກຄົນ. ມື້ນີ້ບ່າວເລກະຍັງຢູ່ບ້ານຊົນນະບົດຈຳປາສັກເນາະ ບ້ານສາວນ້ອຍພີ່ນ້ອງ ສາວຕານ້ອຍເນາະ ທີ່ບ່າວເລຖ່າຍເອົາລົງມື້ນັ້ນເນາະທຸກຄົນ. ອັນນີ້ກໍເປັນພາບບັນຍາກາດຍາມແລງໆເນາະ ບ້ານນ້ອງເພິ່ນກໍຈະເຫັນງົວຄວາຍ ຜູ້ຄົນທຸກຄົນ ເຂົາເຈົ້າມາແຕ່ວຽກແຕ່ງານເນາະ. ດ້ານນີ້ກໍຈະປູກກະໂພດ ສາລີ ເອົາໄວ້ຂາຍເນາະ ເປັນອາຊີບເສີມ. ຊ່ຳຊາຮອດຍາມລະດູເຮັດໄຮ່ເຮັດນາເນາະທຸກຄົນ. ບັນຍາກາດຍາມແລງໆ ກະແບບວ່າຈະບໍ່ຮ້ອນປານໃດ, ຍາມມື້ເວັນຮ້ອນ ຮ້ອນແຮງໆ ທຸກຄົນ. ຖ້າຢາກມາຫຼິ້ນມາທ່ຽວກະມາຫຼິ້ນໄດ້ເດີ ບໍ່ໄກປານໃດຈາກອຸບົນຝັ່ງໄທເນາະ. ນີ້ແຫຼະ ບັນຍາກາດບ້ານນ້ອງເພິ່ນກໍຊິເປັນຈັ່ງຊີ້ແຫຼະ ເຫັນທົ່ງໄຮ່ທົ່ງນາ ກົບຂຽດຫຼາຍໆ ທຸກຄົນ ຍາມມື້ແລງ. ຖ່າຍຕໍ່ຈາກ EP ທີ່ເພິ່ນໄປຫາບ່າວອໍຫັ້ນນະທຸກຄົນເນາະ ກະຄືບ່າວເລເວົ້າຫັ້ນແຫຼະ ເພິ່ນກໍໄປຫາແນວຢູ່ແນວກິນສູ່ຄອບຄົວເພິ່ນຫັ້ນນະ ມັນບໍ່ມີແນວກິນປານໃດ ເຂດແຖບຊົນນະບົດ. ປູປາກໍມີຢູ່ທຸກຄົນ ແຕ່ວ່າຈັກຊິຫາແບບໃດເນາະ ເປັນຜູ້ຍິງຕົວຄົນດຽວຫັ້ນນະ. ຈັກໜ້ອຍຄ່ຳໆ ທຸກຄົນ ມືດໆ ຈັ່ງຊິໄປພາພີ່ພານ້ອງໄປຫຼິ້ນເຮືອນນ້ອງເພິ່ນ ເຮືອນນ້ອງນ້ອຍເນາະ ເປັນແນວໃດແດ່ຫັ້ນນະ. ເພິ່ນອາດຊິເຮັດເມນູເບົາຫັ້ນແຫຼະ ບໍ່ຈັກວ່າເພິ່ນຊິເຮັດແບບໃດ ຄືເພິ່ນວ່າແຫຼະ ອີ່ສັງແຫຼະ ເຮັດທອດໃສ່ໄຂ່ບໍ່ ແບບໃດຫັ້ນນະ. ບ່າວເລກໍບໍ່ເຄີຍເຫັນ ແລ້ວກໍບໍ່ເຄີຍກິນຈັກເທື່ອທຸກຄົນ. ດຽວພາພີ່ພານ້ອງໄປເບິ່ງເດີ ໄປຊິມວ່າເປັນແນວໃດ ໜ້າຕາອອກມາເປັນແນວໃດຫັ້ນນະ. ນີ້ກໍບັນຍາກາດຍາມແລງແລ້ວ ທາງບ້ານນ້ອງເພິ່ນ ມ່ວນທຸກຄົນເນາະ ເປັນຊົນນະບົດແບບວ່າລຽບງ່າຍຫັ້ນນະ ງຽບ ຍິນແຕ່ສຽງກົບສຽງຂຽດ ສຽງນົກສຽງໜູ ສຽງງົວຄວາຍທຸກຄົນເນາະ. ຖ້າວ່າ FC ມັກບັນຍາກາດແບບນີ້ເນາະ ແບບວ່າມັນສະຫງົບ ແຕ່ວ່າຕິຢ່າງດຽວ ມັນຢາກຮ້ອນເນາະ ທາງນີ້ມັນຢາກຮ້ອນທຸກຄົນ. ຫັ້ນເປັນບ້ານນ້ອງເພິ່ນເດີ ດຽວບ່າວເລໃຫ້ເບິ່ງ ເປັນບ້ານນ້ອງເພິ່ນ. ດຽວຈັກໜ້ອຍຊິລອງໄປຫຼິ້ນນະທຸກຄົນ ໄປເບິ່ງບັນຍາກາດຍາມແລງ ເພິ່ນໄດ້ຫຍັງກິນເນາະ. ຕອນນີ້ແບບວ່ານ້ອງເພິ່ນບໍ່ຢູ່ເຮືອນແລ້ວນະ ນ້ອງເພິ່ນໄປທຸລະຢູ່. ດຽວນ້ອງເພິ່ນມາຈັ່ງຊິໄປ ລອງໄປເບິ່ງເນາະ. ໂອ້ ບ່າວເລກະມາທາງຊົນນະບົດບ້ານນ້ອງເພິ່ນນີ້ກະຫຼາຍມື້ເຕີບນະທຸກຄົນ ຍັງບໍ່ໄດ້ກັບທ່າແຕງ. ຖ້າກັບກໍຊິເດີນທາງໄປເລື້ອຍໆ ຝາກຕິດຕາມເດີ. ຄ່ຳແລ້ວທຸກຄົນ ນີ້ດ້ານຂ້າງນີ້ກໍຈະເປັນວັດເນາະ ວັດ. ໂອ້ ຄັກຫຼາຍບັນຍາກາດ. ເອົາ ເປັນໃດ ດຽວເຮົາຊິໄປຕັດພາບໝ່ອງທີ່ເຮືອນນ້ອງເພິ່ນພຸ້ນແຫຼະເນາະ. ອໍ ຝາບ້ານນ້ອງເພິ່ນທຸກຄົນ ໂທລະສັບປຸກ ປາໂທ້ ຝາບ້ານ. ແຕ່ຍາມໜາວບໍ່ ໜາວບໍ່? ໜາວໄດ ໂອ້ ທຸກຄົນ ນີ້ເປັນບັນຍາກາດຍາມຄ່ຳແລ້ວຢູ່ບ້ານນ້ອງເພິ່ນເດີ. ເພິ່ນກຳລັງເຊັດເມນູ ເພິ່ນວ່າອີສັງແຫຼະ ເມນູຫຍັງແຫຼະ ລືມລະ. ແກງເບົາ ແກງເບົາ ໃສ່ໄຂ່ໄກ່ ພາທຸກຄົນມາເບິ່ງ. ເປັນປ່ອງ ໜາວກະຊິແນວໃດ? ຜ້າຫົ່ມກາຄົນບໍ່ທັນມີ ມີແຕ່ຜ້າຫົ່ມໂຕໂຕ. ສະບາຍດີຍາມຄ່ຳ ກຳລັງເຮັດເມນູ. ເມນູເບົາເພິ່ນ ຖ້າວ່າບໍ່ໃສ່ໄຂ່ເປັນຈັ່ງໃດ? ບໍ່ແຊບ ມັນບໍ່ເຂົ້າກັນ. ຕ້ອງໃສ່ໄຂ່ໄກ່ເນາະ. ນີ້ເປັນຄົວນ້ອງເພິ່ນເດີ ບໍ່ໄດ້ມີປະຕູອີສັງ. ຝົນໄດ້ບໍ່ປຽກບໍ່ເນາະ? ຮະ? ຝົນຕົກເຂົ້າບໍ່ປຽກບໍ່? ປຽກ ຊາເບິດ. ຊາກໍຈຳເປັນໄອ້. ເອົາລົງແບບນັ້ນເນາະ. ມີຈັກໂຕ ເກົ້າບໍ່? ເກົ້າໂຕ ເກົ້າໂຕ. ແລ້ວແດງຢູ່ອ້າຍ. ພໍໄດ້ແລ້ວແດງຢູ່ ໃສ່ຜັກຫອມ. ໄປຫາເບົາ ມື້ນີ້ກໍເລີຍພາທຸກຄົນມາເບິ່ງໜ້າຕາເປັນແນວໃດ ເມນູເພິ່ນ ບໍ່ເຄີຍເຫັນຈັກເທື່ອ. ເບົາເລກໍບໍ່ເຄີຍຊີມອີກ ແລ້ວກໍບໍ່ເຄີຍເຫັນວິທີແບບວ່າເຂົາຈະເຮັດ ລອງບໍ່? ຢູ່ແນວກິນ ບໍ່ ຢ້ານ. ອາຫານບ້ານໆເຮົານັ້ນ ອາຫານບ້ານໆ ແຕ່ວ່າຫາຍາກເນາະ. ແມ່ນ ຫາຍາກ ຫາຍາກ ບໍ່ໄດ້ງ່າຍເດ້. ແພງຢູ່ເນາະ ກໍບໍ່ແພງ ໜ່ວຍລະ 5000 ປະມານ ສຳລັບບ້ານເຮົານີ້ແພງອ້າຍ. ແມ່ນ ປະມານ 8 ບາດ 8 ບາດ 8 ບາດປາຍກວ່າ ບໍ່ຮອດ 10 ບາດນະ 10 ບາດໜ້າຊິ 6000. ຍັງບໍ່ທັນອາບນ້ຳຊ້ຳ ຮ້ອນເນາະ ມື້ນີ້ຕາກແດດເນາະ. ແມ່ນ. ເປັນຫຍັງ ຂຽດບໍ່ຕອນແລງ? ເມື່ອຍບໍ່? ເມື່ອຍ ຮ້ອນ ເມື່ອຍ ພັກທຸກຄົນ ຮ້ອນ ເມື່ອຍ ຢ້ານພັກ. ມື້ນີ້ຍ່າງໄປຫາເບົາ ຢ້ານມື້ໜ້າພຸ້ນແຫຼະ ຊິພາໄປ ໃສ່ຫຼາຍແຊບຫຼາຍເດ້ຫັ້ນ ເກືອ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ອີກພໍດີເຄັມ ໃສ່ອີກພໍດີເຄັມໄດ້. ແລ້ວ ແບບວ່າເຮົາປີ້ງເອົານີ້ບໍ່ໄດ້ບໍ່? ບໍ່ຄັກບໍ່? ເຄີຍຢູ່ບໍ່? ບໍ່ ບໍ່ເຄີຍຈັກເທື່ອ. ເຄີຍແຕ່ແບບທອດບໍ່ ນະ ມີແຕ່ແກງ. ສຸດແປກ ເມນູສຸດແປກ. ໂອ້ ຖ້າກິນເນາະ ມາເອື້ອຍ ຖ້າກິນບໍ່? ແຊບບໍ່? ເຄີຍກິນແຊບເດ້ເນາະ. ແຊບ. ຖ້າທຸກຄົນ ອາບແລ້ວບໍ່ນ້ຳເຈົ້າ? ຍັງຢູ່. ເອົາ ເອື້ອຍອາບນ້ຳ ເອື້ອຍອາບຢູ່ໃສ? ອາບຢູ່ຊານ. ອາບຢູ່ຊານ. ອໍ ເພິ່ນຖ້າເມນູ. ອີ່ມບໍ່ມື້ນີ້? ອີ່ມ. ກາງຄືນກໍແບບວ່າບໍ່ຮ້ອນປານໃດເນາະ ທາງບ້ານ. ຄືນນີ້ຝົນຕົກເດ້. ຝົນຕົກບໍ່? ແມ່ນ. ໂອ້ ຄືນນີ້ເບົາເລນອນຫຼັບເລີຍ. ຕົກແຮງບໍ່? ແຮງເຕີບຢູ່ຄືນນີ້. ໝ່ອງກົກໄມ້ນັ້ນແຫຼະເນາະ ເຈົ້າອາບນ້ຳເນາະ. ແມ່ນບໍ່ເນາະ? ແມ່ນຢູ່ຫັ້ນບໍ່? ແມ່ນ. ໂອ້ ພຸ້ນເດ້ ຢູ່ກົກອັນນັ້ນ ກົກອີ່ສັງແຫຼະ? ກົກຕານ. ກົກໝາກຕານ. ເພິ່ນບັງໝາກຕານ ບັງກົກໝາກຕານ. ໂອ້ຍ ກາງຄືນບັດນີ້ກໍໄຄແດ່ໜ້ອຍໜຶ່ງ ຜູ້ບ່າວຈັ່ງບໍ່ໄດ້ເຫັນ. ຄັນກາງເວັນນີ້ພໍດີແຈ້ງ. ພໍດີອາບນ້ຳກາງເວັນພໍດີເຫັນ. ໂອ້ ອາຫານແບບບ້ານໆ ນີ້ກໍບໍ່ເຄີຍເຫັນມາກ່ອນໃນແບບນີ້ ຄືນ້ອງເຄີຍກິນຕະຫຼອດແລ້ວເນາະ. ແມ່ນ ຊິນແລ້ວ. ບໍ່ມີຫຍັງ. ບໍ່ມີເງິນຊື້ ຫາກິນຕາມປ່າຕາມດົງ. ຍາມໜໍ່ໄມ້ ຍາມເຫັດເຜາະກໍໄປຫາເດ້ເນາະ. ແມ່ນ ເຫັດເຜາະ ຫາພໍໄດ້ກິນພໍໄດ້ຂາຍຢູ່. ມີ FC ເພິ່ນຄອມເມັນອີ່ສັງ ບ່າວລີກໍອ່ານໄປເພີນໆວ່າ ນ້ອງບໍ່ຢາກມາເຮັດງານຢູ່ໄທບໍ່? ຢາກໄປບໍ່? ຢາກ ແຕ່ປະຄອບຄົວ. ອີກຢ່າງກໍບໍ່ມີເງິນເຮັດບັດເຮັດຫຍັງ. ແມ່ນ. ເຮັດບັດຄືຊິແພງເນາະ ດຽວນີ້ແພງບໍ່? ແພງແຫຼະອ້າຍ ເລດເງິນມັນສູງເດ້. ເພາະວ່າເງິນລາວເຮົາມັນອັນນັ້ນນະ ມັນຕ່ຳເນາະ. ປະມານເທົ່າໃດ ນ້ອງພໍຮູ້ຢູ່ບໍ່? ບໍ່ ນ້ອງບໍ່ເຄີຍເຮັດຈັກເທື່ອ. ອໍ ເພາະບໍ່ເຄີຍໄປເນາະ. ເຮົາກໍບໍ່ຈັກເດີວ່າເຮັດເທົ່າໃດ ໜ້າຊິປະມານ 4-5 ພັນ ຫຼືເທົ່າໃດເຮົາບໍ່ຈັກ. ມາດ້ວຍ ຢາກໄປ ຢາກໄປຢູ່. ແມ່ນ. ຫາ ແມ່ນ ເງິນມາແອມພາ. ໃສ່ບູ ໂອ້ ໜາວ ຍາມໜາວນີ້ໜາວ. ສາດເຂົ້າເບິດ. ເປັນຜ້າໄໝຢູ່. ແມ່ນ. ຖ້າໄປຢາກໄປເຮັດງານຫຍັງ? ຮ້ານອາຫານ. ອໍ ຄິດວ່າປະສົມປູນ ຫຍອກໃຫ້ນ້ອງເພິ່ນຍິ້ມ. ເອີ ໃກ້ສຸກແລ້ວ. ໃກ້ສຸກແລ້ວ ຖ້າແຕ່ເວົ້າ. ເປັນແນວໃດ ເຄັມໆໜ້ອຍໜຶ່ງບໍ່? ແຊບ. ເຮັດເອງແຊບເອງທຸກຄົນ. ຖ້າ FC ບໍ່ເຊື່ອກະແຊບຫຼືບໍ່ແຊບກະມາຊິມໄດ້ເດີ ຢູ່. ດຽວຊິຂູດໃຫ້ຊິມ. ເຂົາເຈົ້າຍັງຖາມໄດ້ວ່າ ບ່າວເລ່ ນ້ອງເພິ່ນຢູ່ບ້ານໃດເມືອງໃດເນາະ? ບ່າວເລ່ກະຖາມເພິ່ນແລ້ວນະ ໃນຄລິບແລກໆ ເຮົາກະບໍ່ຢາກຕອບແບບຫຼາຍໆເທື່ອນະທຸກຄົນ. ລອງບອກຢ້ຳອີກບໍ່? ຢ້ານວ່າເຂົາເຈົ້າບໍ່ ຢ້ານຫຼາຍຄົນບໍ່ຮູ້ເນາະ. ແມ່ນ. ຢູ່ບ້ານສະໂດໃຫຍ່ ເມືອງຊະນະສົມບູນ ແຂວງຈຳປາສັກ. ແມ່ນ. ມາໃກ້ສຸດມາທາງໃດ? ລະຫວ່າງມຸກດາຫານກັບອຸບົນ. ອຸບົນ ມາທາງອຸບົນ. ອຸບົນ ຊ່ອງເມັກກໍໄດ້. ອຸບົນໃກ້ສຸດທຸກຄົນ ບ້ານນ້ອງເພິ່ນ. ແຕ່ກໍໄກເຕີບເດ້ ບໍ່ໄດ້ໃກ້ເດ້ເນາະ ໄກເຕີບ. ໄກເຕີບຢູ່. ກໍຄືເຫັນໃນຄລິບບ່າວເລ່ຖ່າຍແຫຼະ ເສັ້ນທາງກໍເປັນຂີ້ຝຸ່ນ ດິນຊາຍ. ມາທາງເຮືອກໍໄດ້ ຜ່ານເຮືອກໍໄດ້ ຂ້າມຂົວກໍໄດ້. ມາບ້ານຊາຍ ລຳບາກແດ່ໜ້ອຍໜຶ່ງ. ລຳບາກ. ມໍ່ໆແລ້ວ ມໍ່ໆຊິໄດ້ກິນແລ້ວ ເອື້ອຍເພິ່ນກໍຖ້າຢູ່ທາງຫຼັງ. ເຮັດແຊບໆເດີ. ແຊບແນ່ນອນ. ແມ່ສີເຮືອນທຸກຄົນ ເຮັດເມນູຫຍັງແດ່ໄດ້? ໄດ້ເບິດທຸກຢ່າງ ຢາກກິນຫຍັງ. ເບິດທຸກຢ່າງບໍ່? ໄປເຮັດລາບປູລາບປາໄດ້ບໍ່? ໄດ້ເບິດ. ໂອ້ ຖືວ່າທຳມະດາ. ດຽວມື້ໜ້າບ່າວເລ່ຊິລອງຊື້ປາມາໃຫ້ເພິ່ນລາບ ມັກກິນ ແມ່ນບໍ່? ມັກກິນຫຍັງບອກມາໄດ້ເລີຍ. ແມ່ນ. ດຽວຄລິບໜ້າເຮົາຊິມາເຮັດ ມາຖາມນ້ອງເພິ່ນ ໃນ FC ເພິ່ນຄອມເມັນແຕ່ລະຄອມເມັນຫັ້ນນະ ວ່ານ້ອງເພິ່ນຊິຕອບແນວໃດແດ່ ຮັບໄດ້ບໍ່ ຫຼືແນວໃດຫັ້ນນະ ຈັ່ງໃດ ໂອເຄບໍ່? ເພາະວ່າເຂົາເຈົ້າຄອມເມັນມາຫຼາຍໆ ບ່າວເລ່ກໍບໍ່ໄດ້ຕອບ ກໍຂໍໂທດ FC ຫຼາຍເດີ. ດຽວມື້ໜ້າຊິມານັ່ງ ນັ່ງຖາມຍາວໆ ຖາມຄຳຕອບຈາກນ້ອງເພິ່ນ ຊິເປັນແນວໃດແດ່ເນາະ. ເພິ່ນຍິ້ມງາມ. ສ່ວນຫຼາຍນ້ອງບ່າວເລ່ເຄີຍໄປເຮັດຄລິບແບບນີ້ນະ FC ເພິ່ນວ່າ ບ່າວເລ່ໄປຈີບເອງບໍ່? ໄປຈີບສາວລາວນີ້ ໂອ້ຍ ຖ້າເຂົາມັກເຂົາກໍຈີບແຫຼະ. ວາຍ ກໍຈະຂໍຂໍ້ມູນຕິດຕໍ່ກັບ ດຽວຄລິບໜ້າເນາະ ຄລິບໜ້າເນາະ ຄລິບໜ້າທຸກຄົນ ຕິດຕາມເດີ ຕິດຕາມໄປຍາວໆ. ບໍ່ຮູ້ວ່າຕອນຈົບເລື່ອງ ບາງທີເພິ່ນໄດ້ມາຢູ່ໄທ ຢູ່ສະຫະລັດກໍມີ ບໍ່ຮູ້ ຫຼືວ່າຍັງຢູ່ໝ່ອງເກົ່າ. ສົງໄສໜ້າຊິຢູ່ໝ່ອງເກົ່າ. ຢູ່ໝ່ອງເກົ່າ. ພາລະຫຼາຍ. ແມ່ນ. ແຊບບໍ່? ແຊບຢູ່. ບໍ່ທັນອາບນ້ຳບໍ່? ຍັງຢູ່. ໂອ້ ກິນໝາກໂມທຸກຄົນ. ປົກກະຕິທາງບ້ານເອື້ອຍບໍ່ ຢູ່ເຮືອນນີ້ນອນຈັກໂມງ? 7 ໂມງ. 8 ໂມງ 7 ໂມງ. ອໍ 7 ໂມງກໍນອນແລ້ວເນາະ. ມື້ໜ້າບາງທີພາລອງໄປຫາເຍືອງຂຽດກັບເຈົ້ານ້ອຍເພິ່ນ ຄັນເພິ່ນດຸ. ໄປບໍ່ເນາະ ມື້ໜ້າໄປເນາະ. ໄປ ໄປ ຫາຊິມານີ້ຄືກັນ. ບໍ່ມີຫຍັງເລີຍທຸກຄົນ ມີແຕ່ ບໍ່ມີຫຍັງ ບໍ່ມີແນວກິນ. ໃຄແນ່ແຕ່ວ່າມານເບົາເນາະ ເກືອບຊິບໍ່ໄດ້ ໄປຫາກັບນ້ອງເພິ່ນ ຫຼາຍໆ ຫຼາຍໆ ອີ່ສັງແຫຼະ ຫຼາຍໆ ຮັງຢູ່ ແຕ່ວ່າມານແຄ່ຮັງດຽວ. ສຸກແລ້ວ ສຸກແລ້ວ ສຸກແລ້ວ. ໂອ້ຍ ເຫື່ອແຕກເຫື່ອແຕນແລ້ວ ສຸກແລ້ວທຸກຄົນ ເບິ່ງ ດີຕົວເບົາ. ປ້າ ໃຄແຕ່ວ່າໄດ້ເກົ້າໂຕ ໃສ່ກັບເຮັດ ສ່ວນຫຼາຍນ້ອງເພິ່ນວ່າເຮັດແບບນີ້ເນາະ. ແມ່ນ ແຕ່ວ່າສູດອື່ນ ນ້ອງເພິ່ນຍັງບໍ່ທັນມີຄວາມຮູ້ ບໍ່ຮູ້ວ່າສູດທາງພີ່ນ້ອງຝັ່ງໄທເຮົາ ຖ້າວ່າມີເບົາເນາະ ເຮັດແບບໃດມັນຈັ່ງແຊບນະ. ແຕ່ວ່າທາງບ້ານນ້ອງເພິ່ນນັ້ນ ເຮັດແບບນີ້ທຸກຄົນ ໃສ່ກັບໄຂ່ໄກ່ ແຊບເນາະ. ແມ່ນ ທຸກໆຄົນສ່ວນຫຼາຍເຮັດແຕ່ແບບນີ້ບໍ່? ມີແຕ່ໃສ່ກັບໄຂ່ໄກ່ບໍ່? ແມ່ນ. ອໍ ທາງບ້ານ ທາງລາວແບບນີ້ທຸກຄົນ. ແມ່ນ ສູດເບົາຈາກຂີ້ຄວາຍ. ລອງຊິມເບິ່ງຄຳໜຶ່ງ ແຊບຫຼືບໍ່? ເອົາ ກ່ອນບ່າວເລ່ຊິໄດ້ກັບ ຊິບໍ່ໄດ້ຢູ່ຖ່າຍເດີທຸກຄົນເນາະ ກະມື້ໜ້າຈັ່ງຊິໄດ້ມາໃໝ່. ຄືວ່າແຫຼະ ຖ້າຢາກໄດ້ເຟສໄດ້ລາຍ ຫຼືຂໍ້ມູນຕິດຕໍ່ນ້ອງ ຫຼືຢາກຊ່ວຍເຫຼືອ ກະຕິດຕໍ່ບ່າວເລ່ໄດ້ເດີ. ມື້ໜ້າເຮົາຊິມາຕອບຖາມຄອມເມັນ FC ເພິ່ນຄອມເມັນມາຫຼາຍໆ. ແລ້ວພົບກັນຄລິບໜ້ານ້ອງ ຂໍໃຫ້ມີຄວາມສຸກເດີ. ສະບາຍດີ ສະບາຍດີ. ສູ້ໆ ສູ້ໆ. ນີ້ແຫຼະພາບບ້ານນ້ອງເພິ່ນ ພໍດີຜູ້ບ່າວສອງ ເຮັດຫຍັງໄດ້ບາດນີ້. ສູ້ໆເລື້ອຍເດີ. ບາຍບາຍ ບາຍບາຍ ສະບາຍດີ ສະບາຍດີ. ໄປທຸກຄົນເມືອ ແຕ່ວ່າໃຫ້ນ້ອງໄປກິນເຂົ້າກັບຄອບຄົວເນາະ. ເອົາ ຂໍໃຫ້ແຊບໆເດີນ້ອງ. ໂອ້ຍ ໂດຍ ເມືອກ່ອນ.